ເດອາເຈນ ຮ່ວມໃຈຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ. ໄພທຳມະຊາດໄດ້ສ້າງຜົນກະທົບຕໍ່ປະຊາຊົນໃນເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນຍາມທີ່ຫຍຸ້ງຍາກນີ້, ຄວາມຊ່ວຍເຫຼືອ ແລະ ນ້ຳໃຈຈຶ່ງເປັນສິ່ງທີ່ສຳຄັນທີ່ສຸດ. ເພື່ອເປັນການບັນເທົາທຸກ, ພະນັກງານຂອງບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ອີເດອາເຈນ ພ້ອມດ້ວຍທີມງານກູ້ໄພມູນນິທິຈີນ 1628 ໄດ້ລະດົມກຳລັງແຮງກັນບັນຈຸສິ່ງຂອງທີ່ຈຳເປັນຕ່າງໆ ທີ່ໄດ້ຈາກການລະດົມທຶນພາຍໃນເພື່ອຊ່ວຍເຫຼືອພີ່ນ້ອງປະຊາຊົນ. ຫຼັງຈາກນ້ຳບົກລົງ, ທີມງານຂອງພວກເຮົາໄດ້ນຳຍານພາຫະນະເຂົ້າເຖິງພື້ນທີ່ບ້ານດອນເກີດ, ບ້ານຫາດດອກແກ້ວ ແລະ ບ້ານຫາດກັນຊາ ເພື່ອນຳສິ່ງຂອງທີ່ຈຳເປັນໄປສົ່ງເຖິງມືປະຊາຊົນດ້ວຍຕົນເອງ. ການມອບຮັບເຄື່ອງຊ່ວຍເຫຼືອຄັ້ງນີ້ໄດ້ຈັດຂຶ້ນໂດຍມີການຮ່ວມມືຈາກຜູ້ຕາງໜ້າທັງສອງຝ່າຍ, ເປັນການສະແດງອອກເຖິງຄວາມຮ່ວມມື ແລະ ການເອົາໃຈໃສ່ຕໍ່ພີ່ນ້ອງຜູ້ປະສົບໄພ. ດ້ວຍສິ່ງຂອງທີ່ຈຳເປັນເຫຼົ່ານີ້, ພວກເຮົາຫວັງວ່າຈະສາມາດຊ່ວຍບັນເທົາທຸກຄວາມຫຍຸ້ງຍາກ ແລະ ສົ່ງຕໍ່ກຳລັງໃຈໃຫ້ຊາວບ້ານກວ່າ 100 ຄອບຄົວທີ່ໄດ້ຮັບຜົນກະທົບ. ນ້ຳໃຈຂອງທຸກຄົນຄືກຳລັງໃຈທີ່ສຳຄັນທີ່ສຸດ. ອີເດອາເຈນ ຂໍເປັນສ່ວນໜຶ່ງໃນການສ້າງສັງຄົມໃຫ້ດີຂຶ້ນ ແລະ ພ້ອມທີ່ຈະເປັນກຳລັງໃຈໃຫ້ຜູ້ປະສົບໄພທຸກຄົນ. ຂໍຂອບໃຈທຸກພາກສ່ວນທີ່ໃຫ້ຄວາມຮ່ວມມື.